ເຈັບຄໍ ອັນນີ້ແນວຕິດ ຕິດຫົວ ຕິດ ຂອບໃຈ ຕິດລະ ຕິດໃຫ້ເພິ່ນແດ່ແມ່. ໄດ້ແລ້ວ. ເປັນສອງສາມມື້ແລ້ວ ຢາຍັງບໍ່ໄດ້ຕົກທ້ອງຢູ່ເນາະ. ກິນເຂົ້າກັນແລ້ວ ຈັ່ງກິນຢາກະເພາະຂຶ້ນແຮງແລ້ວລະ. ຈາດເອົາຍອດນັ້ນນະ. ກິນເຂົ້າກ່ອນ. ມັນວ່າບໍ່ຢາກ ບໍ່ຢາກນັ້ນນະ. ບໍ່ຢາກກໍອົດກິນເອົານີ້ແຫຼະ ຈັກຄ່ຳຈັກໃດເນາະ. ຕິດໃສ່ຂ້າງໆ ປວດຂ້າງໆບໍ່? ໝ່ອງຂະໝັບນີ້ນະ ໝ່ອງຂະໝັບໃຕ້ຄິ້ວນີ້ແມ່. ອັນນີ້ ຕິດແນວນັ້ນບໍ່? ນີ້ລະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ມື້ນີ້ກະບ່າວໄລຊິເຂົ້າໄປຫາທາງສາວເພັດເພິ່ນບໍນະພີ່ນ້ອງເອີຍ. ທາງບ່າວໄລກະຍັງບໍ່ເຄີຍເຂົ້າໄປຫາເພິ່ນຈັກເທື່ອພີ່ນ້ອງເອີຍ. ເຫັນແຕ່ທາງຊ່ອງຂອງບ່າວບຸນສາລະວັນ ແລ້ວກະບ່າວລີ ແລ້ວກະຫຼາຍຊ່ອງຢູ່ພີ່ນ້ອງເອີຍ. ທາງຊ່ອງບ່າວຕຽງເນາະ ເພິ່ນໄດ້ເຂົ້າໄປພີ່ນ້ອງເອີຍ. ເຫັນທາງບ່າວນ້ອຍຊຽງລາຍເພິ່ນເຂົ້າໄປຫາກີ້ນີ້ວ່າເພິ່ນເປັນໄຂ້ເນາະພີ່ນ້ອງເອີຍ. ກະເລີຍຊິເຂົ້າໄປຢ້ຽມໄປຢາມເພິ່ນກ່ອນພີ່ນ້ອງເອີຍ ວ່າເປັນໜັກສ່ຳໃດເນາະພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງສາວເພັດກັນເລີຍພີ່ນ້ອງເອີຍ. ຄັ້ງແລກ ໄປພີ່ນ້ອງເອີຍ. ຂຶ້ນໄດ້ແລ້ວບໍ່ນີ້ນະ? ໂດຍ ຂຶ້ນໄດ້ແລ້ວເອີຍ. ຄືຈັ່ງວ່າຕອນນັ້ນບ່າວບຸນມາຖ່າຍ ຄືວ່າຂຶ້ນເຮືອນຍັງບໍ່ໄດ້ ບໍ່ແມ່ນບໍ່? ບໍ່ ຂຶ້ນບິດແລ້ວ. ບິດແລ້ວບໍ່ບັດນີ້ແມ່? ໂດຍ. ເອົາ ຂໍອະນຸຍາດຂຶ້ນແດ່ເດີ ຊະເດີ. ມີຜາຍມີຫຍັງອ້ອມເຮືອນນີ້ເນາະ. ແຕ່ງແກ້ເນາະພີ່ນ້ອງເອີຍ. ໂອ້ ບໍ່ຮ້ອນບໍ່ ນອນຢູ່ເທິງເຮືອນນີ້? ເອົາ ສະບາຍດີເດີ. ອໍ ຄືໜ້າແດງໂຮນໆແທ້ອັນນີ້ ເປັນແນວໃດນີ້? ເປັນໄຂ້. ເປັນໄຂ້ບໍ່? ບໍ່ໄດ້ໄປຫາໝໍບໍ່? ມີເງິນ. ໂດຍ. ໄປໄດ້ໃດ ບໍ່ມີເງິນຈັກກີບ. ບໍ່ໄດ້ຊື້ຢາມາກິນບໍ່ຊະ? ບໍ່ມີເດ້. ບໍ່ມີເງິນ? ໂດຍ. ໂອ້ ເນາະ. ອົດເອົາ ອົດເອົາ. ມັນຈັ່ງແດງ ຮ້ອນ ໜາວ ຮ້ອນໆ ໜາວໆ ບໍ່? ເຈັບ. ໂອ້ ພີ່ນ້ອງເອີຍ ບໍ່ລົງນອນຢູ່ລຸ່ມ ນອນຢູ່ລຸ່ມຈັກວ່າເຢັນໄປຈັກ. ຈັກຈະນອນບ່ອນໃດ ບໍ່ມີຄົນໝ່ອງຊິນອນຕິ. ຮ້ອນ. ຮ້ອນເນາະ. ໜ້າຊັ້ນຈົນແດງພີ່ນ້ອງເອີຍ. ວິນຫົວ. ວິນຫົວ. ຂ້ອຍກໍບໍ່ໄດ້ຊື້ຢາມາຊ້ຳ ຂ້ອຍເຫັນທາງບ່າວນ້ອຍຊຽງລາຍວ່າ ສາວເພັດເປັນໄຂ້ວ່າ ກໍເລີຍຂຶ້ນມາຢ້ຽມມາຢາມ. ໄປຮັບຈ້າງເຂົາ ແລ້ວເປັນໄຂ້ ຮັບຈ້າງ. ໄປຮັບຈ້າງເນາະ. ລຸກ ເປັນໄຂ້ ລຸກກໍບໍ່ໄດ້ເລີຍບໍ່ນີ້? ເມື່ອຍເນາະ. ໂດຍ. ນອນເລີຍພີ່ນ້ອງ. ເປັນໄດ້ຈັກມື້ລະ? ສອງສາມມື້. ສອງສາມມື້. ໂດຍ. ບໍ່ໄດ້ໄປຫາໝໍເລີຍ? ບໍ່. ໂອ້ ມັນໄດ້ຊິເຊົາຊະ ບໍ່ໄປ. ຢາກໄດ້ເງິນຊື້ເຫຼົ້າຊື້ຫຍັງແດ່. ໄປໝໍກໍແມ່ນທຳມະດາເຂົາເອົາຈັ່ງຊີ້ ຫຼາຍ ເງິນກໍບໍ່ມີ. ຮັບຈ້າງເຂົາໄດ້ແຕ່ແສນໜຶ່ງໝົດກິນນະ. ຊື້ເຂົ້າຊື້ນ້ຳກິນກໍເບິດເລີຍຕິ? ໂດຍ. ເຈົ້າກໍຊື້ເຂົ້າກິນຄືກັນບໍ່? ໂດຍ ຊື້ເຂົ້າອັນນີ້ ເບິ່ງຊື້ເຂົ້າເປືອກ ໄປຫາໄປ 2-3 ແສນ ເທື່ອ ເຂົາໄປຂາຍເຂົ້າເປືອກ ຊື້ໝົດແລ້ວ ຍັງແຕ່ຊາເປົານີ້ ເຮົາກໍໄດ້ໄປຫາຮັບຈ້າງ. ເປັນຄັ້ງແລກເລີຍພີ່ນ້ອງເອີຍ ທີ່ບ່າວໄລໄດ້ເຂົ້າມາຫາທາງສາວເພັດເພິ່ນ ພີ່ນ້ອງເອີຍ. ຢູ່ກັນແຕ່ສອງຄົນນີ້ບໍ່? ແມ່ນ ຫ້າຄົນນະຢູ່. ຫ້າຄົນ. ໂດຍ ຫົກກັບແມ່. ຫົກກັບແມ່. ໂດຍ. ໃຊ້ສາຍເພິ່ນໄປໃສເບິດຊະເດ? ໄປຮັບຈ້າງ. ໄປຮັບຈ້າງ. ໂດຍ. ຄົນເປັນໄຂ້ຫຼາຍເລີຍຊ່ວງນີ້ເນາະ. ໂດຍ. ເປັນໄຂ້ຫຼາຍພີ່ນ້ອງ ແຕ່ບ່າວໄລນີ້ກໍຍັງເປັນໄຂ້ພີ່ນ້ອງ. ໄອ ເມື່ອຄືນນີ້ກໍໄອເບິດຄືນເລີຍ. ວ່າຖ່າຍງານແລ້ວນີ້ກໍວ່າຊິໄປຫາໝໍຄືກັນຢູ່ ຂ້ອຍກໍ ໂດຍ ບໍ່ໄຫວ ເປັນໄອເຈັບເບິດໜ້າເອິກນີ້. ຂ້ອຍກໍຄືກັນ. ຄືກັນບໍ່? ແຕ່ວ່າຂ້ອຍມັນກິນຢາຢູ່ ເຈົ້າວ່າອັນນີ້ບໍ່ໄດ້ກິນຮອດຫືດຮອດຢາເນາະ. ອົດຕະຫຼອດ. ອົດຕະຫຼອດ. ມັນບໍ່ເຊົາດອກ. ມັນໄດ້ຊິເຊົາບໍ່ກິນເນາະ. ໂດຍ. ມີແຕ່ນອນ ນອນຊື່ໆ ມັນກໍບໍ່ເຊົາລະ. ໂດຍ ບໍ່ເຊົາ. ຄືນນີ້ເບິ່ງມັນໄຫ້ມັນຮ້ອງ ເມື່ອຄືນເຮົາກໍຈົນນອນບໍ່ຫຼັບເລີຍ ເຮົາເປັນແມ່ ແມ່ໄດ້ວ່າລູກເອີຍ ມັນກໍບໍ່ມີ ເນາະ. ເຮົາກໍເບິ່ງ ຊິພາໄປຫາໝໍກໍບໍ່ມີເງິນພາໄປເນາະ. ໂດຍ. ພີ່ນ້ອງເອີຍ ໂອ້ຍເນາະ ເຮັດຈັ່ງໃດພີ່ນ້ອງເອີຍ ເປັນໄຂ້ ລຸກຈົນບໍ່ໄດ້ເດ້. ກິນເຂົ້າກິນນ້ຳກໍໄດ້ຢູ່ບໍ່? ມັນບໍ່ຢາກ. ບໍ່ຢາກຮອດເຂົ້າເນາະ. ໂດຍ. ມັນເຈັບຄໍນຳບໍ່? ໂດຍ ທັງຄໍ. ຂ້ອຍກໍຍັງເຈັບ ເວລາກືນນ້ຳລາຍນີ້ຍາກນະ ເຈັບ. ຄືກັນນະ. ມັນແຄບນະ. ຍາກນະພີ່ນ້ອງເອີຍ ຄັນໄປນີ້ກໍໄປຫາໝໍຢູ່ທາງໃດຄັນໄປນີ້? ຢູ່ສຸກສາລານັ້ນນະ. ສຸກສາລາຢູ່ໃນບ້ານດົງນີ້ບໍ່? ໂດຍ. ເຫັນແຕ່ທາງບ່າວບຸນເພິ່ນເຂົ້າມາຖ່າຍຕອນນັ້ນວ່າ ຂຶ້ນເຮືອນຂຶ້ນຫຍັງບໍ່ໄດ້. ຂຶ້ນໄດ້ແລ້ວບັດນີ້ເນາະ. ມັນວິດແລ້ວ. ວິດແລ້ວ. ໂດຍ. ປະມານຈັກມື້? ມັນຮອດອາທິດໜຶ່ງນັ້ນແຫຼະ. ແຕ່ກີ້ກໍໄປເຮັດວຽກຄູ່ມື້ແລ້ວເຈົ້າກໍເນາະ. ບໍ່ໄດ້ຢູ່ເຮືອນ. ເຈົ້າກໍເຫັນນະ ບໍ່ໄດ້ຢູ່ເລີຍ. ແມ່ນ ມາບໍ່ໄດ້ຄ່ອຍເຫັນເພິ່ນເດ້ພີ່ນ້ອງ. ໄປຮັບຈ້າງ ໄປ ຄັນຂ້ອຍຢູ່ເຮືອນລະຂ້ອຍເລາະແຖວບ້ານນີ້. ມາບໍ່ຄ່ອຍເຫັນເພິ່ນດອກພີ່ນ້ອງເອີຍ ເພິ່ນໄປເຮັດວຽກຕະຫຼອດ. ແຕ່ວ່າມາມື້ນີ້ເຫັນທາງບ່າວນ້ອຍຊຽງລາຍເຂົ້າມາຫາວ່າສາວເພັດເປັນໄຂ້ວ່າ. ໂດຍ. ເປັນໄຂ້ລະຢູ່ບ້ານນະ. ຄັນບໍ່ເປັນລະກໍໄປຮັບຈ້າງ. ໄປກໍບໍ່ໄດ້ເນາະ. ໂດຍ. ລຸກກໍບໍ່ໄດ້ແຫຼະພີ່ນ້ອງເອີຍ. ຍາມມື້ຄືນນີ້ອາກາດເຢັນນີ້ແຮງຂຶ້ນແລ້ວເນາະ. ໂດຍ ໜາວ. ໜາວ. ເຈັບກະໂຕ. ຄືນນີ້ຈົນມັນຮ້ອງອຶ້ງໆ ອ້າໆ ຈັກມັນຫຍັງ. ຊ່ຳບໍ່ປີແລ້ວ ຄັນເປັນໄຂ້ນີ້. ໂດຍ. ບາງເທື່ອນີ້ກໍສັ່ນ ມັນນອນເບິ່ງ ມັນຖິ້ມກະໂຕມັນ. ອຶອັກ ອຶອັກ ຢູ່ນີ້ ໂດຍ ຢູ່ນີ້ ຢູ່ນັ້ນ ໂອ້ຍ. ມັນເຈັບເດ້. ປວດເບິດເນາະ. ໂດຍ. ຈົນ ລຳບາກໄດ້ເປັນໄຂ້ນີ້ນະ. ໄປເອີ້ນອ້າຍມັນໄປນອນຢູ່ເຮືອນເຂົາວ່າ ເອົາພາເບິ່ງແດ່ນ້ອງ ໂຕເປັນໄຂ້ເດ້ລູກເອີຍ. ວ່າເປັນແນວໃດແມ່ ຈັກໄດ້ມັນເຮັດອຶອັກ ອຶອັກ ອຶ ໂດຍ ອຶອັກ. ໂອ້ຍ ເຈັບເດ້ແມ່ເອີຍ ເຈັບເດ້. ເຮົາກໍເບິ່ງຊື່ເດ້ ຈັກເຈັບບ່ອນໃດ ຈັກເຈັບບ່ອນໃດ. ໂດຍ. ໄດ້ຢາໄຂ້ແດ່ກິນແລ້ວ ວ່າບໍ່ໄດ້. ຢານີ້ຍັງບໍ່ທັນໄດ້ກິນຈັກເທື່ອບໍ່ ຢາ? ໂດຍ ແຕ່ບິດເປັນກໍບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍ. ໂດຍ. ໂອ້ຍ. ນີ້ຍັງຮ້ອນຢູ່. ອີ່ຫຍັງກໍບໍ່ໄດ້ກິນເລີຍ. ໂດຍ. ເຮັດຈັ່ງໃດມັນຊິເຊົາຊະ? ໂດຍ ແຕ່ຖົ່ວກໍບໍ່ມີ. ນີ້ວ່າຢາກຊື້ຈັ່ງນັ້ນ ອ້າຍມັນ ນ້ອງມັນມາຈັ່ງນັ້ນໃຫ້. ບ່າວນັ້ນມາໃຫ້ມັນແສນໜຶ່ງ. ພານ້ອງມັນເມືອ. ເຂົ້າກໍບໍ່ໄດ້ກິນ. ບໍ່ຄິດຢາກຊ່ຳແລ້ວເຂົ້າ. ໂດຍ ເປັນໄຂ້ແລ້ວເນາະ. ມີແຕ່ບັດເຈັບຄໍຊື້ເປັນເຂົ້າຕົ້ມອີ່ຫຍັງແລ້ວມາກິນ ພໍລອງຄໍໃຫ້ມັນມີເຫື່ອມີແຮງແດ່ເນາະ. ເມື່ອຍເດ້ ຄັນບໍ່ໄດ້ກິນເຂົ້າແຮງເມື່ອຍນະ. ເປັນໄຂ້ ບໍ່ໄດ້ໄປຫາໝໍ ຢາກໍຍັງບໍ່ໄດ້ກິນ. ແຕ່ຄັນໄປຊື້ຢາແລ້ວ ໃຜຊິໄປຊື້ໃຫ້ບັດນີ້? ນ້ອງມັນ. ນ້ອງມັນຍັງໄປຫາໜໍ່ໄມ້. ນ້ອງມັນຍັງໄປຫາໜໍ່ໄມ້ຢູ່. ໂອ້ ເຫິງປານໃດເພິ່ນຊິມາຊະບັດນີ້? ຈັກແຫຼະ ບໍ່ຮູ້. ໂອ້ຍ ບໍ່ມີຄົນພາໄປ ກໍຢູ່ໃນນີ້ແຫຼະ. ກໍບໍ່ໄດ້ຊື້ຢາມານຳຊ້ຳ ກໍມີແຕ່ຢາແກ້ອັກເສບ ຢາແກ້ເຈັບຄໍຫັ້ນແໝ. ເຈົ້າເຈັບຄໍຢູ່ເນາະ? ໂດຍ ທັງຄໍ ທັງຫົວ ທັງຮ້ອນ ທັງໜາວ ທັງເຈັບນີ້ກໍໂຕ ຈັກເຈັບເບິດ. ເຈັບກະເຕີງກະໂຕ ແດດໆ ນີ້ບໍ່ເຮັດວຽກ ເຮັດວຽກວ່າຖິ້ມມັນ ເອົາຂຶ້ນລົດແດ່. ໂດຍ ກໍຂົນມັນໄປດຶກແຕ່ອັນນັ້ນ ແຕ່ພູແຕ່ຫຍັງ ຈະໄປກອງບ່ອນລົດບ່ອນໃດ ກໍມາເອົາລົດຈອດໄປພຸ້ນ ໄປ ກໍອັນໄປຂົນຢູ່ພຸ້ນ ໄປ ແບກມາຂົນໄປເນາະ ແຂ່ງແດດພີ່ນ້ອງເອີຍ. ເຈັບໝົດໂຕ ບໍ່ໄດ້ຢູ່ບໍ່ໄດ້ເຊົາ. ຕິເປຣໄປມາໂລະ ຈຶບຫຼາຍຢູ່ ຕິເປຣກໍແຕ່ ຕິເປຣກໍເກົ່າອີກ. ປວດຫົວບໍ່ບັດນີ້? ໂດຍ ເອົາແພແຊ່ນ້ຳ ແພຈຸ່ມນ້ຳແລ້ວກໍເຊັດ. ໂດຍ ຄືເກົ່າແລ້ວ ຄັນບໍ່ໄດ້ກິນຢາເນາະ. ໂດຍ ແມ່ໂລະໂລະ. ເປັນໄດ້ສອງສາມມື້ແລ້ວ ຢາຍັງບໍ່ໄດ້ຕົກທ້ອງຈັກເມັດ. ຂະໜາດຂ້ອຍກິນຢູ່ຄູ່ມື້ ຄູ່ມື້ຍັງບໍ່ເຊົາ. ແຕ່ເກົ່າເຈົ້າເປັນ ເຈົ້າກໍຢູ່ໃນນີ້ບໍ່? ກໍຢູ່ໃນນີ້ແຫຼະ. ຈັກຍາມໃດ ລໍມື້ມັນເຊົາເອງພຸ້ນຕິ. ໂດຍ ຂໍເງິນນຳອ້າຍ ນຳອ້າຍກໍບໍ່ມີຄືກັນ. ໂອ້ຍເນາະ ຄັນເອົາເງິນໃຫ້ໄປຊື້ຢາກະ ນ້ອງເຈົ້າກໍຍັງບໍ່ມາເນາະຕອນນີ້. ໂດຍ ຈັກໃຜຊິໄປຊື້ໃຫ້ບັດນີ້? ໄປສຸກສາລາ ເຂົາຊັກ ເຂົາກວດ ເຂົາຫຍັງ ໄຄແນ່ ຄັນມີເງິນ ຈັກກີບກໍບໍ່ມີ. ໄປສຸກສາລາເພິ່ນສີດຢາສີດຫຍັງໃຫ້ເນາະ. ໂດຍ. ນ້ອງກໍຍັງໄປຫາໜໍ່ໄມ້ຍັງບໍ່ມາ. ໂດຍ. ຄ່ຳພຸ້ນຈັກເພິ່ນມາບໍ່? ຈັກລະ ບໍ່ຮູ້. ໄດ້ໜໍ່ໄມ້ພຸ້ນແຫຼະເນາະ. ໂດຍ. ແມ່ມີແຕ່ເຝົ້າຊື່ໆນີ້ລະ. ນັ່ງ ເຝົ້າຊື່ລະ ເພິ່ນກໍບໍ່ຈັກຄວາມເຮັດ ມີແຕ່ວ່າເຊັດນ້ຳເຊັດໃນໃຫ້ຊື່ນີ້ລະ. ໂດຍ. ເຮັດໄດ້ຊະ ຊິພາໄປກະບໍ່ຈັກຄວາມພາໄປ. ເນາະ ພີ່ນ້ອງ ຄັນຢູ່ໃກ້ຍັງວ່າໄຄເດ້ນີ້ເນາະ. ໄກເຕີບເດ້. ປົກກະຕິຢານຳອາຈານລາວນີ້ ລາວຊິຖືຕິດໂຕມາຕະຫຼອດຢູ່ດອກ ຢານຳອາຈານລາວ. ໂດຍ. ເບິ່ງ ດຽວຂ້ອຍໄປເບິ່ງຢາໃນລົດຂ້ອຍກ່ອນເດີ ຢາແກ້ເຈັບຄໍ ຄັນມີ. ເອົາເນາະ ພີ່ນ້ອງເອີຍ ໂອ້ ໄດ້ເອົາຢາແກ້ເຈັບຄໍໃຫ້ເພິ່ນກ່ອນພີ່ນ້ອງເອີຍ. ແລ້ວກະແນວຕິດໜ້າຜາກເພິ່ນເນາະ ເພິ່ນເຈັບຫົວ ໃຫ້ເພິ່ນຕິດ ຫາມັນເຢັນຂຶ້ນ. ເອົາ ອັນນີ້ຢາແກ້ເຈັບຄໍ ອັນນີ້ແນວຕິດ ຕິດຫົວ ຕິດ. ຂອບໃຈ. ຕິດລະ ຕິດໃຫ້ເພິ່ນແດ່ແມ່. ປວດຫົວເນາະ. ໂດຍ. ມີແນວຕັດບໍ່? ບໍ່ມີ. ຫຼືວ່າໃສ່ເປັນແຜ່ນໃຫຍ່ແລ້ວບໍ່? ເຈາະເປັນແຜ່ນໃຫຍ່ເລີຍ. ຕັດເຄິ່ງໜຶ່ງ ຕິດໃສ່ໜ້າຜາກເລີຍກໍໄດ້. ໜ້າຈົນແດງພີ່ນ້ອງ. ມີແນວຕັດບໍ່? ແຕ່ຍິງຕັ້ງບ່າວສະແກປູດ. Ti sang bao kì kơ, kơ lơ. ນອນຢູ່ນອກ ຈັກວ່າເຢັນກວ່າຈັກເນາະ. ນອນຢູ່ນອກ ນີ້ມັນຮ້ອນ ມັນອົບ ມັນເອົ້າ ເອົ້າ ມັນປິດໄປເບິດຢູ່. ຜ້າຫວັດນີ້ກໍຂາດເບິດແລ້ວເນາະ. ໂດຍ. ໃຊ້ໄດ້ຈັກເດືອນແລ້ວນີ້? ກໍ 2-3 ເດືອນນີ້ແລ້ວ. ມັນບໍ່ທົນຜ້າຫວັດນີ້. ບໍ່ໄດ້ຮອດປີ. ຄັນໄດ້ຕັດອັນໃດລູກ? ຕັດອັນນີ້ບໍ່? ຮະ? ເຄິ່ງອັນນີ້ ບໍ່? ຕັດເຄິ່ງໂລດແມ່ ຕັດເຄິ່ງໂລດ ແລ້ວກໍຕິດ. ໂອ້ ກັນໄກກໍເຂົ້າຂີ້ໝ້ຽງແລ້ວເນາະ. ເອົານະ ຈັບທົບນັ້ນແຫຼະແມ່ ຈັບທົບ ຈັບທົບ ແລ້ວກໍສອດນັ້ນເຂົ້າບາດນີ້. ຕັດບາດນີ້. ເອີຍ ຊິແກ້ວນີ້. ໂອ້ຍເນາະ ຕິດແຜ່ນໃຫຍ່ແລ້ວເປັນຫຍັງ? ບໍ່ມີພ້າບໍ່? ບໍ່ມີມີດບໍ່? ມີ. ເອົາມີດປາດແປັບຄາວດຽວຮະ. ໂອ້ຍ ຍາກ. ຍັງດີແຕ່ມີແນວຕິດຫົວພີ່ນ້ອງເອີຍ. ນີ້ ໄດ້ແລ້ວ. ເປັນ 2-3 ມື້ແລ້ວ ຢາຍັງບໍ່ໄດ້ຕົກທ້ອງຢູ່ເນາະ. ກິນເຂົ້າກັນແລ້ວ ຈັ່ງກິນຢາກະເພາະຂຶ້ນແຮງແລ້ວລະ. ຈາດເອົາຍອດນັ້ນນະ. ກິນເຂົ້າກ່ອນ. ມັນວ່າບໍ່ຢາກ ບໍ່ຢາກນັ້ນນະ. ບໍ່ຢາກກໍອົດກິນເອົານີ້ແຫຼະ ຈັກຄຳຈັກໃດເນາະ. ຕິດໃສ່ຂ້າງໆ ປວດຂ້າງໆບໍ່? ໝ່ອງຂະໝັບນີ້ນະ ໝ່ອງຂະໝັບໃຕ້ຄິ້ວນີ້ແມ່. ອັນນີ້ ຕິດແນວນັ້ນບໍ່? ນີ້ລະ ນີ້ ຕິດຂ້າງໆ ນີ້ແມ. ນີ້ ນັ້ນແຫຼະ. ຮ້ອນນະ ກະໂຕ. ອາການໜັກເລີຍເນາະ. ໜັກ ມັນບໍ່ເຄີຍເປັນເຈັບເປັນໄຂ້ ຄັນມັນໄຂ້ແລ້ວໜັກເລີຍເດ້. ສາວເພັດນີ້ແຕ່ນ້ອຍຄືກັນແຫຼະ. ມັນເປັນເຈັບເປັນໄຂ້ ມັນຕ່າງ ຄັນມັນໄຂ້ແລ້ວມັນໜັກ ໄມ້ເລີຍ. ຊັ້ນຂ້ອຍກໍເປັນໄຂ້ຄືກັນ. ເຫື່ອອອກ ຈັກຊິຕິດໄດ້ບໍ່? ຕິດໃສ່ກໍໄຄແດ່. ຢາກໍໄປຊື້ມາໄວ້ກິນນັ້ນແຫຼະ ນີ້ກໍເຈັບຄໍຂ້ອຍກໍ. ໄດ້ແລ້ວ ໄດ້ແລ້ວ. ແລ້ວກໍຕິດໃສ່ນຳຄໍນຳ ເຈັບຄໍກໍ ແຜ່ນໃຫຍ່ໆເດີ. ຈັດເອົາ. ແບບລຸກຂຶ້ນມາແລ້ວມັນວິນມັນວຽນເນາະບໍ? ເປັນວິນເປັນວຽນເລີຍເນາະ ລຸກຂຶ້ນນະ. ບໍ່ມີແນວກິນຊ້ຳເຂົ້າກັນເນາະ. ລຸກຂຶ້ນກິນເຂົ້າກ່ອນ. ອໍ ແບບໂຊມຂຶ້ນເລີຍພີ່ນ້ອງເອີຍ ຖືວ່າເປັນຫຼາຍມື້ ຄືລາວວ່ານີ້ແຫຼະນີ້ ເຂົ້າ ຢາບໍ່ໄດ້ກິນເນາະ ມັນແຮ່ງຊິຊຸດລົງໄປເລື້ອຍໆແຫຼະ. ເຂົ້າກໍເຂົ້າໄຮ່ເດ້ນີ້ເນາະ. ກິນ. ເອົາ ກິນ ກິນຈ້ະ. ບໍ່ມີແນວກິນເດ້ບໍ່ແມ່? ບໍ່ມີ ບໍ່ມີ. ໂອ້ຍເນາະ. ເອົາ ກິນ ກິນຊ່ຳນີ້ແຫຼະຊະ ພໍໄດ້ກິນຢາກ່ອນ ພໍມີແຮງ. ບໍ່ກິນແຮງກະເພາະຂຶ້ນນັ້ນ. ຕ້ອງກິນເຂົ້າຕົ້ມເນາະ ເຈັບຄໍ. ບໍ່ໄດ້ຕົ້ມ. ກິນເຂົ້າຕົ້ມມັນຈັ່ງບໍ່ເຈັບຄໍພີ່ນ້ອງ. ອັນນີ້ມັນຍັງເຈັບຄໍແລ້ວ. ກະໂຕມັນກໍສັ່ນໆນີ້ ສັ່ນໆ ແລ້ວມັນເມື່ອຍ. ສັ່ນແລ້ວເມື່ອຍເດ້. ເມື່ອຍແຮງ. ຂ້ອຍກໍຍັງຊິລົງໄປເຊໂປນຢູ່ເດ້ ຂ້ອຍກໍໄປຕວດກ່ອນ ຕວດຮ່າງກາຍກ່ອນ ຂ້ອຍກໍ ຄົນເປັນໄຂ້ຫຼາຍຊ່ວງນີ້. ໂອ້ ຄໍຫັກເລີຍນີ້. ປິດໄວ້ກ່ອນ ມັນຮ້ອນແຮງ ອາກາດມັນຮ້ອນ. ຢາແກ້ອັກເສບ. ມີແຕ່ວ່າ ເອົາເງິນໃຫ້ໄວ້ໄປຊື້ຢາເດີຊະເດີ. ພໍໄດ້ຊື້ຢາກິນ. ເອົາ ໄວ້ຊື້ຢາກິນເດີ. ໂດຍ ຂອບໃຈ. ໂດຍ ເນາະ ເພື່ອນ້ອງຊິມາເນາະ. ແລ້ວຄັນວ່ານັ້ນ ຄັນໄດ້ເຂົ້າມາອີກທີກະຊິໄດ້ຊື້ຢາມາຝາກຢູ່ດອກ. ຢາແກ້ໄຂ້ແກ້ໄອເນາະ. ໂດຍ. ແກ້ໄຂ້ແກ້ໄອພີ່ນ້ອງ. ເອົາ ຄ່ອຍກັບປະເດີ ບັດນີ້ເດີ. ໂດຍ ໂດຍ ສະບາຍດີເດີ. ໂດຍ ໂອ້ ຂຶ້ນໄປນັ່ງໜ້ອຍດຽວເຫື່ອສັດເດີພີ່ນ້ອງເອີຍ. ມາແລ້ວສາວເພັດເພິ່ນນອນຢູ່ຫັ້ນເນາະ. ຮ້ອນໄດ໋ພີ່ນ້ອງເອີຍ ຈັກອັນໃດປວດຫົວ ຈັກອັນໃດນອນຮ້ອນ ຫາກະບໍ່ແມ່ນງ່າຍເນາະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ.